ດີທຸກຄົນ, ມື້ນີ້ເຮົາຈະພາທຸກຄົນມາເລາະເບິ່ງບັນຍາກາດຍາມແລງໆ ຢູ່ບໍລິເວນບຶງທາດຫຼວງ ນະຄອນຫຼວງວຽງຈັນ. ຈະພາທຸກຄົນມາເບິ່ງນີ້ແຫຼະ ຕຶກໃຫຍ່ໆ ແບບຊີ້ ບັນຍາກາດຍາມແລງກັບຕຶກຢູ່ພາຍໃນບໍລິເວນບຶງທາດຫຼວງ. ອັນນີ້ກໍຊິເປັນຕຶກກຳລັງສ້າງຢູ່ ຊິມີຄອນໂດ ມີຕຶກຫຼາຍໆແບບ. ອັນນີ້ກໍກຳລັງເລີ່ມສ້າງຫຼາຍຊັ້ນ ເຂດເສດຖະກິດພິເສດບຶງທາດຫຼວງ. ດຽວເຮົາຊິໄປເບິ່ງແຖວບໍລິເວນໂຕບຶງເລີຍ, ດຽວຊິຂີ່ລົດອ້ອມເບິ່ງບັນຍາກາດ. ຖືວ່າເປັນອ່າງນ້ຳຂະໜາດໃຫຍ່ເລີຍ ຊຶ່ງບໍລິເວນນີ້ ແລ້ວຊິສ້າງເປັນພະພຸດທະຮູບອົງໃຫຍ່ຢູ່. ເຂົາເຈົ້າເຫັນ ເຂົາເຈົ້າເຫັນແບບ ເຂົາເຈົ້າເອົາລົງເຟສບຸກອີ່ຫຍັງ ຖືວ່າໃຫຍ່ເລີຍ. ເຂົາຈະສ້າງອົງພະພຸດທະຮູບໄວ້ທາງກາງແມ່ນ້ຳນີ້ເລີຍ. ໜ້າຈະຂີ່ລົດອ້ອມໄປເບິ່ງອີກຝັ່ງໜຶ່ງ. ຈະເບິ່ງວິວແຖວນີ້ກ່ອນ. ຢູ່ພຸ້ນກໍຊິມີຂົວອີກ ມີຂົວຂ້າມນ້ຳ ເປັນອີກວິວໜຶ່ງ ຖ່າຍຮູບກໍງາມຄືກັນ. ເບື້ອງນັ້ນກໍຊິມີຕຶກກຳລັງສ້າງຂຶ້ນມາ. ໜ້າຈະຂີ່ອ້ອມໄປ ອ້າວ ລົດກໍຊິເພຊະບັດນີ້. ເປັນຮ່ອງລະບາຍນ້ຳອອກຈາກບຶງນີ້ແຫຼະ. ໜ້າຈະມີປາຫຼາຍຢູ່ເດ້. ດຽວຂ້າມໄປເບິ່ງອີກຝັ່ງໜຶ່ງ. ຄັກເວີຍ ສູງຢູ່ ສຽວຢູ່ໜ້ອຍໜຶ່ງ. ລົມພັດແຮງຢູ່ເດ້ເນາະ ນ້ຳກໍເປັນຄື້ນ. ເໝາະສຳລັບການພັກຜ່ອນ ຫຼືວ່າມາແລ່ນອອກກຳລັງກາຍ ຊົມວິວໄປນຳ. ຍາມມື້ແລງກໍຊິມີແສງຕາເວັນຕົກລົງນີ້ ງາມໄປອີກແບບໜຶ່ງ. ເບື້ອງນີ້ກໍຊິມີຕຶກກຳລັງສ້າງ. ເອົາ ສຳລັບຄລິບນີ້ຂໍຈົບສ່ຳນີ້ເນາະ. ຜູ້ໃດເຂົ້າມາເບິ່ງແລ້ວກໍຂໍກົດໄລກົດແຊໃຫ້ເຮົາແດ່ເດີ. ຂໍຂອບໃຈຫຼາຍໆເດີ.